ກາບສະບາຍດີເນາະ ແມ່ FC ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ. ມື້ນີ້ກະມາພົບມາພໍ້ກັບທາງນ້ອງທົງເນາະ ພໍ່ແມ່ພີ່ນ້ອງ. ຕອນນີ້ກະພາກັນມາຖົມເທິງຫົວມັນກ່ອນ ພໍ່ແມ່ພີ່ນ້ອງ ເພາະວ່າມື້ວານນີ້ກະຖົມແລ້ວກະມັນຄ່ຳແລ້ວເນາະ ກະເລີຍພາກັນໄປຊື້ໝູກະທະກິນ ພໍ່ແມ່ພີ່ນ້ອງເອີຍ. ກະເລີຍມາລຳໂຕມື້ວານນີ້ ພໍ່ແມ່ພີ່ນ້ອງ ຖົມທັງຫົວມັນ ນ້ອງສາກັບນ້ອງລິນ. ມື້ວານນີ້ກະຖ່າຍເອົາເດັກນ້ອຍເນາະ ແຕ່ວ່າເພິ່ນປິດຄອມເມັນເນາະ ພໍ່ແມ່ພີ່ນ້ອງ ແບບມັນປິດຄອມເມັນເອງເນາະ ຢູທູບເພິ່ນປິດຄອມເມັນເອງ ພໍ່ແມ່ພີ່ນ້ອງເອີຍ. ທາງນ້ອງທົງກໍບໍ່ໄດ້ປິດເນາະ ແບບວ່າຖ່າຍເອົາເດັກນ້ອຍແລ້ວມັນປິດເອງ ພໍ່ແມ່ພີ່ນ້ອງ ກໍເລີຍໃຫ້ແຕ່ນ້ອງສາກັບນ້ອງລິນເພິ່ນເປັນຜູ້ຖົມເນາະ. ເອົາ ຕອນນີ້ກໍກຳລັງພາກັນຖົມຢູ່. ເອົາ ສະບາຍດີເດີນ້ອງລິນກັບນ້ອງສາ. ສະບາຍດີ. ທາງນ້ອງແຫຼເພິ່ນຍັງບໍ່ມາຢູ່ເນາະ. ມື້ນີ້ນ້ອງແຫຼເພິ່ນໜ້າຈະມີວຽກທາງອື່ນບໍ່ຈັກ ຈັ່ງບໍ່ໄດ້ມາ. ໂທ້ ຄວັນກຸ້ມໆເລີຍ. ເອົາ ຈັກໜ້ອຍກໍໄດ້ຖົມແລ້ວ ຈັກໜ້ອຍກໍໄດ້ຈູດແລ້ວ ກຳລັງຖົມຢູ່ເນາະ ຈັກໜ້ອຍກໍໄດ້ຈູດແລ້ວ. ຄືແມ່ FC ເພິ່ນກໍຄືເຫັນນີ້ແຫຼະເນາະ ທາງນ້ອງທົງຢາກໄດ້ລົດໄຖມາ ກະມາແກ່ໃຫ້ແມ່ ແກ່ໃຫ້ຫຍັງແດ່ແຫຼະ. ທາງນ້ອງທົງກໍເລີຍຄິດວ່າຖ້າໄດ້ລົດໄຖນີ້ກໍຄືຊິດີເນາະ. ທາງນ້ອງທົງມັນມີຫຼາຍຄູ່ຫຼາຍຄົນເນາະ ພໍ່ແມ່ພີ່ນ້ອງ ທັງແມ່ທັງນ້ອງອີ່ຫຍັງແດ່. ຖ້າມີລົດໄຖກໍຄືຊິບໍ່ໄດ້ຈ້າງເພິ່ນເນາະ ພໍ່ແມ່ພີ່ນ້ອງເນາະ. ຄືຊິບໍ່ໄດ້ຈ້າງເພິ່ນມາແກ່ອີ່ຫຍັງເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງໄດ້ລົດໄຖກໍມາແກ່ໃຫ້ແມ່ແດ່ ກໍແກ່ໃຫ້ຕົວເອງນຳເນາະ. ອັນນີ້ກໍຄວາມຝັນຂອງນ້ອງທົງເນາະ ພໍ່ແມ່ພີ່ນ້ອງ ແຕ່ບໍ່ຮູ້ວ່າຊິໄດ້ຫຼືບໍ່ເນາະ ກໍຝັນໄປນີ້ແຫຼະ. ບາງທີກໍອາດຈະໄດ້ກໍມີເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງກໍມີຫຼາຍຄົນເນາະ ພໍ່ແມ່ພີ່ນ້ອງ. ບໍ່ໄດ້ແກ່ຂອງນ້ອງທົງ ກໍແກ່ຂອງແມ່ເພິ່ນ ແບບນີ້ແຫຼະເນາະ ພໍ່ແມ່ພີ່ນ້ອງ. ກໍໄດ້ລໍ້ກໍຍາກແດ່ເນາະ ມັນໄດ້ໜ້ອຍໄມ້ກໍໄດ້. ຖ້າວ່າມີລົດໄຖກໍຄືຊິໄດ້ໄມ້ຫຼາຍໆກວ່ານີ້ເນາະ. ທາງນ້ອງທົງກໍພະຍາຍາມເຮັດໃຫ້ໄດ້ທີ່ນ້ອງທົງຝັນໄວ້ເນາະ ແຕ່ກໍພໍໄດ້ກິນເນາະ ພໍ່ແມ່ພີ່ນ້ອງ ມີແຕ່ພໍໄດ້ກິນ. ຖ້າວ່າໃຫ້ໄດ້ຊື້ລົດນີ້ກໍຄືຊິບໍ່ໄດ້ເນາະ ພໍ່ແມ່ພີ່ນ້ອງເນາະ ມີແຕ່ໄດ້ກິນ. ຖ້າວ່າໄດ້ລົດໄຖນີ້ກໍພໍໄດ້ແກ່ຟືນໃຫ້ທັງແມ່ເພິ່ນແດ່ ແລ້ວກໍແກ່ໃຫ້ນ້ອງທົງແດ່ ຫຼາຍແນວແຫຼະ ຖ້າວ່າໄດ້ລົດໄຖມາເນາະ ພໍ່ແມ່ພີ່ນ້ອງ. ທາງນ້ອງສາເພິ່ນ ເປັນໃດນ້ອງສາ? ເມື່ອຍບໍ່? ບໍ່. ໂອ້ຍ ກ້ອງກໍຢາກສັ່ນໆແດ່ເດີ ພໍ່ແມ່ພີ່ນ້ອງເອີຍ. ເອົາ ເມື່ອຍເລີຍປ່ຽນກັນເດີເດັກໆ. ນ້ອງລິນ ເມື່ອຍແລ້ວປ່ຽນກັນເດີ ເມື່ອຍແລ້ວກໍປ່ຽນອ້າຍຕໍ່ກໍໄດ້. ເຮັດຖ່ານເຮັດຫຍັງໄປກໍພໍໄດ້ຊື້ຢູ່ຊື້ກິນ ພໍ່ແມ່ພີ່ນ້ອງ. ທາງລົດໄຖພໍ່ບົນເພິ່ນກະຫຼາຍຄົນແກ່ເນາະ ພໍ່ແມ່ພີ່ນ້ອງເນາະ ກະຄືແບບ ຄືແມ່ FC ເພິ່ນເຫັນເນາະ ກະບໍ່ວ່າງ ທັງປ້ານາງ ແລ້ວກະພື້ນທາງປ້າບົນ ແລ້ວກະທັງພື້ນຊາວສາເພິ່ນພ້ອມ ແລ້ວກະພື້ນທາງຂອງເອື້ອຍກອກເນາະ. ບາງທີກໍໄດ້ ຖ້າໄດ້ລົດເປັນຂອງຕົວເອງກໍສະບາຍແບບໜຶ່ງເນາະ ພໍ່ແມ່ພີ່ນ້ອງ ຈຶ່ງບໍ່ໄດ້ຈ້າງເພິ່ນ. ໂອ້ ປາດໂທ້ ຄວັນກຸ້ມໆເລີຍ. ເອົາ ຄອບຄົວຫຼາຍເນາະ ມື້ນີ້ກະມາຊ່ອຍແມ່ອີກເທື່ອໜຶ່ງເນາະ ພໍ່ແມ່ພີ່ນ້ອງເນາະ. ມີບາງຄົນເພິ່ນວ່າທາງນ້ອງທົງຖ່າຍເອົາແຕ່ຄລິບ ເພິ່ນວ່າ ທາງນ້ອງທົງກະໃຫ້ເຮັດແນວໃດເນາະ ກະຖ່າຍເອົາຄລິບແດ່ ແລ້ວກະຊ່ອຍແມ່ແດ່. ຜູ້ທີ່ເພິ່ນຖ່າຍເອົາຄລິບກໍມີຫຼາຍຄົນເນາະ ພໍ່ແມ່ພີ່ນ້ອງ. ຜູ້ໃດທີ່ເພິ່ນບໍ່ຖ່າຍເອົາຄລິບເນາະ ເພິ່ນກໍຖ່າຍເອົາຄລິບເບິດນັ້ນແຫຼະເນາະ ພໍ່ແມ່ພີ່ນ້ອງເນາະ. ແບບຊ່ອງນ້ອຍຊ່ອງໃຫຍ່ ຫຼືວ່າຊ່ອງໃດກໍຖ່າຍເອົາຄລິບແດ່ ແລ້ວກໍຊ່ອຍເພິ່ນແດ່ເນາະ. ບໍ່ວ່າຜູ້ໃດເນາະ ພໍ່ແມ່ພີ່ນ້ອງ ກໍຊ່ອຍແດ່ ຊ່ອຍແມ່ແດ່ ທາງນ້ອງທົງກໍໄດ້. ຍາມຂອງຕົວເອງກໍເຮັດຂອງຕົວເອງເນາະ ກໍຄືແມ່ FC ເພິ່ນເຫັນເລື້ອຍມາເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງກໍອາດຈະເວົ້າລ້ຳໄປລ້ຳມາແດ່ຈັກໜ້ອຍເນາະ ກໍຕ້ອງຂໍໂທດຂໍອະໄພເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງກໍພະຍາຍາມເວົ້າໃຫ້ແມ່ FC ເພິ່ນເຂົ້າໃຈເນາະ ພໍ່ແມ່ພີ່ນ້ອງ. ຢ້ານແມ່ FC ຂອງນ້ອງທົງບໍ່ເຂົ້າໃຈເນາະ ກໍເລີຍເວົ້າໃຫ້ແມ່ FC ເຂົ້າໃຈ. ໂດຍ ໂອ້ ຕອນນີ້ກໍຖືວ່ານ້ອງໆເພິ່ນກໍຖົມໜາເຕີບແລ້ວເດ້ ທັງຫຼັງຄາ ທັງຫຼັງຄາ ທັງຫຼັງເຕົານີ້ ຖົມໜາເຕີບແລ້ວ. ຫຼັງຄາວ່າຊັ້ນ. ຕອນນີ້ກໍຍັງຄ້າງມັນ ແຕ່ບໍ່ມີໄມ້ແປ້ນເນາະ. ດຽວຊິໃຫ້ແມ່ເພິ່ນເອົາໄມ້ແປ້ນໃສ່ຕຳຫຼັງ ພໍ່ແມ່ພີ່ນ້ອງ ໃຫ້ນ້ອງສາກັບນ້ອງລິນເພິ່ນຖົມທັງຫົວທັງເທິງມັນກ່ອນ ທັງເທິງຫຼັງເຕົາກ່ອນ. ແລ້ວແລ້ວບໍ່? ອ້າວ ຕອນນີ້ກະທາງນ້ອງສາເພິ່ນວ່າສາກໃສ່ທາງເທິງຫຼັງເຕົາຮຽບຮ້ອຍແລ້ວເນາະ ແຕ່ວ່າຍັງຂ້າງມັນນີ້ຍັງບໍ່ຫຸ້ມປານໃດ ພໍ່ແມ່ພີ່ນ້ອງ. ຍັງຖ້າແປ້ນມາ ທາງແມ່ເພິ່ນຍັງບໍ່ໄດ້ໄປເອົາແປ້ນ ຍັງຖ້າແປ້ນເນາະ ຖ້າແປ້ນມາໃສ່ທາງຂ້າງນີ້ແຫຼະ. ເອົາ ຕອນນີ້ໜ້າຈະແດດແຮງແລ້ວ ແມ່ເພິ່ນກໍພັກຜ່ອນແລ້ວເນາະ. ເມື່ອກີ້ນີ້ແມ່ເພິ່ນກໍສະຂຶ້ນ ກໍຍັງບໍ່ໄດ້ອັນ ຍັງແຕ່ທາງປາກຈູດມັນ ພໍ່ແມ່ພີ່ນ້ອງ ເພິ່ນຍັງບໍ່ໄດ້ເອົາຟົດມາໃສ່ເນາະ ທາງແມ່ເພິ່ນ. ໂອ້ ບໍ່ຮູ້ວ່າຊິໄດ້ຈັກສອບເນາະ ເຕົານີ້ ລໍຮັບຊົມນຳກັນ. ຕອນນີ້ກຳລັງບໍ່ມີພໍເນາະ ພໍ່ແມ່ພີ່ນ້ອງ ກໍເລີຍຕ້ອງຖ່າຍໄປແບບນີ້ເນາະ ພໍ່ແມ່ພີ່ນ້ອງເນາະ. ຜູ້ທີ່ເພິ່ນມີແມ່ FC ຝາກເງິນໃຫ້ໄປຊ່ອຍຄົນອື່ນ ກໍອາດຈະມີຄລິບ ດີກວ່ານ້ອງທົງແດ່ຈັກໜ້ອຍເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງກໍອາດຈະຖ່າຍແບບນີ້ເນາະ ພໍ່ແມ່ພີ່ນ້ອງ ຖ່າຍຫາຖົມຖ່ານເຮັດວຽກແບບທີ່ນ້ອງທົງເຮັດເນາະ ພໍ່ແມ່ພີ່ນ້ອງເນາະ. ເຮັດຫຍັງກະທາງນ້ອງທົງກະຖ່າຍໄປເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງບໍ່ມີແມ່ FC ທີ່ຝາກເງິນມາໃຫ້ຊ່ອຍຄົນອື່ນ ພໍ່ແມ່ພີ່ນ້ອງເອີຍ. ເອົ້າ ທາງນ້ອງທົງກະເປັນໄປໄດ້ກະຢາກຊ່ອຍຢູ່ເນາະ ແບບຜູ້ເພິ່ນຢູ່ໃກ້ໆ ກະຝາກເງິນມາໃຫ້ນ້ອງທົງຊ່ອຍກະເລັກໆນ້ອຍໆ ຫຼືວ່າຝາກມາແບບນ້ອຍໆເນາະ ຝາກມາຫຼາຍກະອາດຈະບໍລິຫານບໍ່ໄດ້ປານໃດເນາະ ພໍ່ແມ່ພີ່ນ້ອງ. ໂອ້ ຕອນນີ້ກະ ຂ້າງມັນອັນ ອ້າວ ໂຮມັນຖົມຫຼັງໂຮມັນນະ. ອ້າວ ສະບາຍດີແມ່. ສະບາຍດີ. ເປັນຫຍັງ ຄືວ່າອັນ ໄອແຮກແຮກຢູ່ເນາະ. ທາງແມ່ເພິ່ນກໍບໍ່ສະບາຍແລ້ວບາດນີ້. ກິນເຂົ້າກັບຫຍັງມື້ນີ້ຊະ? ມື້ຄືນນີ້ຫັ້ນແຫຼະ ທີ່ເຮົາຈົ່ງໄວ້ໃຫ້ລາວມື້ຄືນນີ້ເດ້. ອັນໂຕຈົ່ງໄວ້ມື້ຄືນນີ້. ມັນເປັນແບບຊີ້ນດາດເນາະ. ເຈົ້າເຮັດແນວໃດກິນຊະ? ແກງເອົາ. ແກງເອົາ. ຈົ່ງຊີ້ນໄວ້ແກງເອົາແທນເນາະບາດນີ້. ເອົ້າ ຕອນນີ້ກະ ພໍແລ້ວບໍ່? ນັ່ງພັກກ່ອນ. ຊິພໍຈັ່ງໃດນ້ອງລິນ? ສີ່ອັນແລ້ວໃດ໋. ອີຫຍັງ ສີ່ແປ້ນບໍ່? ເອົ້າ ບັດແລ້ວຈັ່ງຫາໄມ້ມາຕອກແອ້ມຂ້າງມັນ ແລ້ວກໍເອົາຂຶ້ນເນາະ. ເອົ້າ ພໍດີທາງແມ່ເພິ່ນເປັນໄຂ້ມື້ນີ້ ພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ກໍມີຂອງແນວມາໃຫ້ແມ່ເນາະ. ພໍດີທາງນ້ອງທົງກະໃຫ້ນ້ອງຖາເພິ່ນຊື້ມາແຕ່ຕະຫຼາດພໍດີເນາະ ມື້ວານນີ້ແຫຼະ ແມ່ເພິ່ນບໍ່ຢູ່ ກໍເລີຍເອົາເມືອກ່ອນ ພໍ່ແມ່ພີ່ນ້ອງ. ເປັນໃດແມ່ ແຊບຢູ່ບໍ່ກຸ້ງ? ເອົ້າ ຕອນນີ້ກະແມ່ເພິ່ນເປັນໄຂ້ແລ້ວ ກະຊິໃຫ້ນ້ອງລິນກັບທາງນ້ອງສາ ແລ້ວກະທາງນ້ອງທົງແດ່ເນາະ ກະຊິໄປຖົມ ພໍ່ແມ່ພີ່ນ້ອງເອີຍ. ພໍດີດຽວຊິເອົາອັນຂອງກິນໃຫ້ແມ່ເນາະ ພໍ່ແມ່ພີ່ນ້ອງເນາະ. ມີແຕ່ໄຂ່ ແລ້ວກະເອົາເງິນໃຫ້ພ້ອມ ພໍ່ແມ່ພີ່ນ້ອງ ພໍໄດ້ໃຫ້ແມ່ເພິ່ນຊື້ຢູ່ຊື້ກິນເນາະ. ໄຂ່ແຕະໜຶ່ງເນາະ ພໍ່ແມ່ພີ່ນ້ອງ ແລ້ວກະເງິນຈຳນວນໜຶ່ງ ກະເອົາໃຫ້ແມ່ເນາະ ໃຫ້ແມ່ເພິ່ນພໍໄດ້ມີແນວຊື້ຢູ່ຊື້ກິນ ແລ້ວດຽວເອົາເງິນໃຫ້ແມ່ເພິ່ນພໍໄດ້ຊື້ຢາເນາະ ພໍດີແລ້ວເພິ່ນເປັນໄຂ້ ແລ້ວກະຊື້ໄຂ່ມາໄວ້ໃຫ້ທາງແມ່ເພິ່ນເນາະ. ໃຊ່ແຫຼະ ເຍິງຂຶ້ນມາເບິ່ງດູ ເພາະວ່າບໍ່ເຫັນ ເຍິງຂຶ້ນແຕະໄຂ່ນະ. ແຕະໜຶ່ງເນາະ ພໍ່ແມ່ພີ່ນ້ອງ ແລ້ວກະເອົາເງິນຈຳນວນໜຶ່ງ ພໍໄດ້ໃຫ້ແມ່ເພິ່ນຊື້ຢາເນາະ. ໂດຍ. ຊື້ຢາມາກິນ ຢາດີໄຂ້ນັ້ນແຫຼະ ພໍດີເພິ່ນເປັນໄຂ້ເນາະ ທາງແມ່ເພິ່ນກໍໄດ້. ດຽວໃຫ້ນ້ອງສາເພິ່ນເອົາໃຫ້ເລີຍເນາະ ພໍ່ແມ່ພີ່ນ້ອງ. ໃຫ້ທາງແມ່ເພິ່ນໄວ້ ພໍດີຊື້ຢູ່ຊື້ກິນ. ແມ່ນ ອັນນີ້ກໍເງິນທາງນ້ອງສາກັບນ້ອງທົງເນາະ ເອົາໃຫ້ທາງແມ່ ພໍໄດ້ ຕອນແລກກໍວ່າຊິໃຫ້ ແລ້ວພໍດີເພິ່ນເປັນໄຂ້ ພໍດີແລ້ວໃຫ້ເພິ່ນຊື້ຢາກິນເລີຍເນາະ ພໍ່ແມ່ພີ່ນ້ອງ. ພໍດີຊື້ໄຂ່ແຕະໜຶ່ງໃຫ້ພ້ອມ ພໍ່ແມ່ພີ່ນ້ອງ ພໍໄດ້ມີແນວກິນເນາະ. ພໍດີລໍຖ່ານນີ້ກໍໜ້າຈະໄດ້ຫຼາຍມື້ເຕີບຢູ່ດອກ ໄຂ່ນີ້ກໍໄດ້. ຊ່ວງນີ້ກໍຫາກິນຍາກ ເພາະວ່າມັນແດດແບບ ແລ້ວກະປູກະແປ້ງກໍບໍ່ໄດ້ມີເດ້ ຊ່ວງນີ້ມັນຂຸດຍາກ. ຊ່ວງນີ້ແບບນ້ຳແຫ້ງຄັກໆ ແລ້ວກະແບບຂຸດກະປູກະມັນຢູ່ເລິກ ພໍ່ແມ່ພີ່ນ້ອງເອີຍ ໄວຄັກ ມັນຢູ່ເລິກ ແລ້ວກະມັນກະຂຸດຍາກແດ່ເນາະ ເພາະວ່າດິນເລີ່ມຈະແຂງແລ້ວ ຫາກິນຍາກແລ້ວ ຍາມນີ້ນະ ຫາກິນຍາກເດ້ຍາມນີ້. ມື້ຄືນນີ້ກະຊື້ຊີ້ນດາດມາລ້ຽງນ້ອງໆເພິ່ນເນາະ. ແມ່ນ. ແລ້ວກະຊື້ໄຂ່ມາໃຫ້ແມ່ເພິ່ນມື້ນີ້ ຊື້ໄວ້ໃຫ້ເພິ່ນ ແຕ່ມື້ວານນີ້ເພິ່ນຊື້ມານະ. ໂດຍ ຊື້ມາແຕ່ມື້ວານນີ້ ແລ້ວກໍຫາກເອົາມາໃຫ້ເພິ່ນມື້ນີ້ເນາະ. ເພາະວ່າ ແມ່ນ ມື້ຄືນນີ້ກໍພາກັນກິນຊີ້ນດາດ ສ່ວນທາງແມ່ເພິ່ນກໍໄປວຽກເນາະມື້ຄືນ. ແມ່ນ ແມ່ເພິ່ນໄປວຽກກໍເລີຍບໍ່ໄດ້ອັນ ໂດຍ ກິນນຳກັນ ພໍ່ແມ່ພີ່ນ້ອງເອີຍ ແຕ່ວ່າຈົ່ງໄວ້ ແບ່ງໃຫ້ເພິ່ນຢູ່ເນາະ. ຈົ່ງໄວ້ໃຫ້ເພິ່ນກິນ. ໂດຍ. ເພິ່ນຈະກິນກຸ້ງກໍເລີຍຈົ່ງໄວ້ໃຫ້ທາງແມ່ເພິ່ນນຳເນາະ ພໍ່ແມ່ພີ່ນ້ອງເນາະ. ເອົາ ຕອນນີ້ກະຖືວ່າ ເອົາໃຫ້ແມ່ເພິ່ນແລ້ວ. ແມ່ນ ໃຫ້ແມ່ເພິ່ນຮຽບຮ້ອຍແລ້ວ. ຕອນນີ້ດຽວຊິໄປຖົມຖ່ານອີກຈັກໜ້ອຍເນາະ ກະຊິພາກັນອອກໄປຈອບເບິ່ງຖ່ານກ່ອນ ພໍ່ແມ່ພີ່ນ້ອງເອີຍ ຈອບເບິ່ງທາງພື້ນເນາະ ພໍ່ແມ່ພີ່ນ້ອງເນາະ. ໄປເບິ່ງພື້ນກ່ອນ ຢ້ານພື້ນຢູ່ໃນປ່າເພິ່ນອັນຫຼອຍເອົາໄປເນາະ ພໍ່ແມ່ພີ່ນ້ອງເນາະ. ເພາະວ່າທາງນ້ອງທົງກໍບໍ່ໄດ້ໄປເຕົາຖ່ານກໍປະມານຈັກມື້ແລ້ວນ້ອງສາ? ຫຼາຍມື້ເຕີບ. ຫຼາຍມື້ເຕີບແລ້ວ. ໂດຍ. ຈັກມື້ເນາະ ຫຼາຍມື້ເຕີບແລ້ວຂອງນ້ອງສາ. ມາ ໜ້າຈະສອງມື້ຫຼືສາມມື້ນີ້ແຫຼະເນາະ. ອ້າຍທົງເອີຍ ເຂົາວ່າຊິເຮັດອັນນ່າ. ຮະ? ກາເຟນົມເດີມື້ນີ້. ເຮັດຫຍັງເກາະ? ເຮັດກາເຟນົມ. ເຮັດກາເຟນົມ. ໂດຍ ແຕ່ຍັງບໍ່ໄດ້ທັນເຮັດເອົາ ຄັນວ່າເຮັດ ຊື້ອັນນະ ຊື້ນົມປ໋ອງໜຶ່ງແລ້ວກັບອັນນັ້ນ ນ້ຳຕານ ສ່ວນອັນນະ ນົມ ສ່ວນນົມນະມີຢູ່ ຊື້ມາແຕ່ມື້. ບໍ່? ແມ່ນ. ເອົ້າ ເຮັດຫຍັງກໍເຮັດແຫຼະ. ໝາກກາເຟອັນເດີ. ແມ່ນ ເຮັດເຢັນໆ. ເອົາກາເຟມາ ເອົາໝາກກາເຟບໍ່? ເອົາອັນນ່າເປັນຊອງກໍໄດ້. ເອົາເປັນຊອງໃສ່ກໍໄດ້ເນາະ. ແມ່ນ ຄັນເຮົາບໍ່ມີກໍຊື້ ຄັນຊື້ໝາກມັນກໍແພງເຕີບເນາະ ຄັນໝາກກາເຟກໍ ບໍ່ແພງປານໃດດອກ. ອ່ະ ຮຽບຮ້ອຍເນາະ ພໍ່ແມ່ພີ່ນ້ອງ. ໄປ ດຽວໄປທາງເຕົາຖ່ານຕໍ່ບັດນີ້. ເອົາເຄື່ອງເອົາຂອງໃຫ້ແມ່ເພິ່ນຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງ. ໄປ ອ່ະ ໂດຍຕອນນີ້ກະດຽວຊິຖົມຖ່ານບັດນີ້. ໃສແຫຼະສ່ວນນະ? ອ່ະ ກະສະບາຍດີອີກຄັ້ງເດີແມ່ FC. ມື້ນີ້ກະມາຖົມຖ່ານອີກຮອບເນາະ. ຜູ້ທາງອ້າຍທົງເພິ່ນກະໄປຫາສ່ວນ ຊິມາຖົມຖ່ານເນາະ. ຜູ້ ດິນແຫ້ງແລ້ວມັນຢາກສ່ວນຂຶ້ນຍາກແດ່ຈັກໜ້ອຍເນາະ ມັນຢາກໄຫຼລົງໝ່ອງເກົ່າ ພໍ່ແມ່ພີ່ນ້ອງ. ມັນຊິຄວັນແດ່ ດິນມັນ ຂີ້ດິນກໍມັນບໍ່ປຽກປານໃດ ກໍເລີຍຢາກຄວັນໆນະ ຖົມໝ່ອງທີ່ມີອັນນີ້ໄປກ່ອນ. ໃຫ້ທາງອ້າຍທົງເພິ່ນຖົມເນາະ. ເພິ່ນນະຕ້ອງມັນຖົມເນາະທົງ. ໃສ່ໝວກແດ່ອ້າຍທົງ. ນີ້ລະບໍ່ຢາກໃສ່ ມັນຍາກເນາະ ເສື້ອກັນໜາວເພິ່ນຫຍັງ. ທາງອ້າຍທົງເພິ່ນບໍ່ມັກໃສ່ໝວກ. ໜ້າກະດຳປີ້ໆ. ຂ້ອຍກໍຄືກັນຫັ້ນແຫຼະ. ສູ້ແດດສູ້ຝົນເນາະພໍ່ແມ່ພີ່ນ້ອງ. ທາງນ້ອງແລເພິ່ນອາດຈະຄາວຽກມື້ນີ້ເນາະ ເພິ່ນຍັງບໍ່ໄດ້ອອກມາ ໜ້າຈະສວຍໆຈັກໜ້ອຍເນາະອ້າຍທົງ. ແມ່ນ. ສ່ວນເດ້ ທາງນ້ອງສາເຮັດຄວັນໃສ່ອ້າຍທົງແຫຼະ ທາງອ້າຍທົງກໍປ່ຽນບັດນີ້ ປ່ຽນກັນສ່ວນ ເຮັດຕອນແດດໆເລີຍ. ໂອ້ຍ ແດດເດ້ອ້າຍທົງ. ສ່ວນຕອນແດດໆເລີຍ. ໂອ້ ຫາງຊົມນີ້ກໍ ແດດແຮງອີ່ຫຼີ ດຽວນ້ອງລິນເພິ່ນມາຈັ່ງອັນ ໂດຍ ນັ້ນຕໍ່. ດຽວພໍກ່ອນ ຕອນນີ້ກະດຽວໃຫ້ນ້ອງລິນເພິ່ນເອົາພ້າມາຕັດຫຼັກເນາະ ຊິເອົາແປ້ນໃສ່ພໍ່ແມ່ພີ່ນ້ອງ ເພາະວ່າທາງຂ້າງມັນຢາກໄຫຼເນາະ. ທ າງຂ້າງມັນຢາກໄຫຼລົງ ກໍເລີຍໄປຫາພ້າມາຕັດຫຼັກມາຂັງໃຫ້ມັນບໍ່ໄຫຼລົງເນາະພໍ່ແມ່ພີ່ນ້ອງ. ໂດຍ ທາງນ້ອງທົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ. ທາງນ້ອງທົງກໍຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພແມ່ FC ເບິດສູ່ຄູ່ສູ່ຄົນເນາະ. ທາງນ້ອງທົງກໍຊິໄດ້ລາໄປແລ້ວເນາະພໍ່ແມ່ພີ່ນ້ອງເນາະ. ໂດຍກໍຂອບບຸນຂອບຄຸນທາງແມ່ FC ເບິດສູ່ຄູ່ສູ່ຄົນເນາະ ທີ່ເບິ່ງຄລິບຂອງນ້ອງທົງຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເດີເນາະ. ກະຂອບບຸນຂອບຄຸນເນາະ ທາງແມ່ FC ທີ່ໃຫ້ກຳລັງໃຈ ແລ້ວກະໃຫ້ຄວາມແນະນຳມາເນາະພໍ່ແມ່ພີ່ນ້ອງ. ທາງນ້ອງທົງກະຕ້ອງຂອບບຸນຂອບຄຸນທາງແມ່ FC ເພິ່ນເນາະ ທີ່ຕິດຕາມ ກົດໄລກົດແຊ. ໂດຍທາງນ້ອງທົງກະຊິໄດ້ລາໄປກ່ອນເນາະພໍ່ແມ່ພີ່ນ້ອງ. ຂໍກ່າວຄຳວ່າສະບາຍດີ ສະບາຍດີ.